ແທ້ໃຫຍ່ວ່ານີ້ໂພດແລ້ວນີ້ເນາະ ໂພດໂພ. ວ່າໄວເນາະ 50 ແມັດ. 50 ແມັດ. ຈວດຈາດເດ້ເນາະ. 50 ໃນ 48 ໃນ ເອົາແມ່ຄ້າ ເອົາຖາມແລ້ວ ເອົາຝຶກເປັນ ເອົາແມ່ຄ້າຖາມເບິ່ງຢູ່. ເຍະໃນເດ້. ມານຳ 10 ພັນ 10 ພັນ. ມານຳ 10 ພັນ. ເອົາທອງ ເອົາມັດເອົາ. ເຕີມໃບຊາ. ມັດກາງໂລດນ້ອງ. ເອົາ ບັດນີ້ພີ່ນ້ອງເນາະ ຕັດພາບມາຢູ່ໜ້າບ້ານຂອງທາງນ້ອງມະນີຈັນເນາະ ພໍດີວ່າສາຍເຈາະ ໂອ້ຍ ແລ້ວລຽບຮ້ອຍແລ້ວ ບໍ່ຈັກຫຼອກອັນນີ້ພີ່ນ້ອງເນາະ. ເຫັນເຄື່ອງເພິ່ນໂລດ ໂອ້ ໂພດໂພພີ່ນ້ອງເອີຍເນາະ. ຢ້ານລຽບຮ້ອຍແລ້ວເບິ່ງນີ້. ໃຫຍ່ແທ້ໃຫຍ່ວ່ານີ້ ໂພດແລ້ວນີ້ເນາະ ໂພດໂພ. ແລ້ວລະບໍ່ອ້າຍນີ້ນະ? ຮຽບຮ້ອຍລະບໍ່? ຍັງ ຍັງແຕ່ຊິລົງໂປ່ງ. ອໍ ແຕ່ວ່າເຈາະນີ້ແລ້ວແລ້ວເນາະ. ແມ່ນ. ໂອ້ ໄວແທ້ ຈັກແມັດແລ້ວນະ? 40 ປາຍ 50 ນີ້ແຫຼະ. ເກືອບ 50 ເນາະ. ເກືອບ 50 ແມັດ. ເກືອບ 50 ແມັດ. ອໍ ເບິ່ງເນາະ ຄືວ່າແລ້ວເນາະ ຈັກໃຫຍ່ດີເນາະ. ຈັກນີ້ຄັນເຮົາເວົ້ານີ້ ມີແຕ່ຂຶ້ນໂຄງການພຸ້ນແຫຼະ ແບບນີ້ພີ່ນ້ອງເນາະ. ຈັກແບບເຈາະນຳໝູ່ບ້ານຫັ້ນນີ້ ຈະເປັນອີກແບບ ຮູບແບບໜຶ່ງເນາະ. ນີ້ຈັກແບບເຈາະຂະໜາດໃຫຍ່ເດ້ພີ່ນ້ອງເອີຍ. ອໍ ເອົາ ຖືວ່າມາຮອດຈອດເຖິງກະສາຍເຈາະເຮົາກະເພິ່ນເຈາະຮຽບຮ້ອຍແລ້ວພີ່ນ້ອງເອີຍ ເຫຼືອແຕ່ເປົ່າ ແລ້ວກະປະກອບກະແມ່ນວ່າເສັດສິ້ນຮຽບຮ້ອຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ອາກາດກໍໜາວເນາະ ໜາວເຢັນ ໜ້າຕາກະປອກແຫ້ງ ຄຳເວົ້າຄຳຈາກະແບບບໍ່ຂັດບໍ່ຂ້ອງ ແບບບໍ່ຄ່ອຍໄຫຼລຸໄຫຼລ່ວງປານໃດພີ່ນ້ອງເອີຍເນາະ. ອາກາດມັນໜາວ ກະສຳລັບເຂດຂອງທາງອາເຈືອງໜອງຮາງກະ ເລື່ອງກະຕູບເຮົາເນາະ ກະອົດໃຈລໍອີກຈັກໜ່ອຍເດີພີ່ນ້ອງເດີເນາະ. ມື້ນີ້ທາງອາເຈືອງໄປສົ່ງເຂີຍຢູ່ບ້ານເຈົ້າສາວ ຍັງບໍ່ທັນໄດ້ມາຢູ່ເນາະ. ບໍ່ຊຽງເຂົ້າໄປເບິ່ງແລ້ວລອບໜຶ່ງ ກໍຍັງໜ້າຈະເປັນຊ່ວງແລງໆ 2-3 ໂມງແລງພຸ້ນແຫຼະພີ່ນ້ອງເນາະ. ທາງບໍ່ຊຽງຊິເດີນທາງເຂົ້າໄປພຸ້ນ ພໍດີນັ້ນກໍໄດ້ກັບເຂົ້າມາເບິ່ງທາງນີ້ກ່ອນເນາະ. ສະແດງຄວາມຍິນດີກັບທາງນ້ອງມະນີຈັນເນາະ ສາຍເຈາະ. ໂອ້ ລາຄາເຈາະນີ້ໂຫດຢູ່ເດ້ພີ່ນ້ອງເນາະ. ເກືອບ 20 ລ້ານພຸ້ນເດ້ພີ່ນ້ອງເອີຍ. ແຕ່ວ່າເຮົາເຫັນເຄື່ອງເຮົານີ້ກໍ ໂອ້ ຕົກໃຈເລີຍພີ່ນ້ອງເອີຍເນາະ. ໄປເນາະ ດຽວເຂົ້າໄປຫາທາງເຈົ້າຂອງບ້ານເຮືອນຊານກ່ອນເນາະ. ອັນ ເຮັດກັບເຂົ້າກັບນ້ຳຢູ່ພີ້ເລີຍບໍ່ນີ້ ຊ່າງເຮົາ? ແມ່ນໆໆໆ. ອໍ ເນາະ ແຕ່ວ່າແບບເຕັມລະບົບ ແບບໂຍກຍ້າຍໄປນີ້ແມ່ນເອົາໂຕນີ້ຕ້ອງໄປນຳເລີຍນະນີ້ເນາະ. ແມ່ນໆໆ. ຢູ່ແນວກິນເຮັດເນາະ ໂອ້ ເປັນຖ້ວຍເປັນບ່ວງ ຄົບໄປເລີຍ. ມີຫຍັງອັນນີ້? ອີຫຍັງຕຸ່ມ ໄອ້ ໃບຢານາງບໍ່? ແມ່ນໆ ໃບຢານາງ. ອໍ ແກງໜໍ່ໄມ້ ແກງໜໍ່ໄມ້ເນາະ. ໂອ້ ເອົາ ຖືວ່າເຈາະແລ້ວລຽບຮ້ອຍ ມີແຕ່ເດີນທໍ່ ປະກອບ ລູກໂປ່ມ ລູກໂປ່ມເນາະ ໃສ່ໄດດູດ. ເອົາ ມາເບິ່ງທາງນີ້ກ່ອນ. ຊິເດ້ເນາະ ບໍ່ໄດ້ມາຫຼາຍມື້ແລ້ວ. ສະບາຍດີ. ສະບາຍດີ. ລຽບຮ້ອຍແລ້ວນັ້ນເນາະ. ໂດຍ. ໄວດີດອກນີ້. ໄປໃສເກາະນ້ອງ? ບໍ່ໄດ້ໄປໃສ. ອໍ ໃສອັນທາງລຸງເພິ່ນບໍ່ໄດ້ເຂົ້າມາບໍ່? ເພິ່ນອອກແລ້ວ. າວເມືອແລ້ວ. ອອກໄປແລ້ວ. ສະແດງວ່າບໍ່ຊຽງນີ້ມາຄົນດຽວເນາະ. ທີມງານເພິ່ນອອກໄປແລ້ວ. ອອກເພິ່ນເບິດ ດຽວເພິ່ນເຂົ້າມາໃໝ່ເນາະ. ເພິ່ນຊິເຂົ້າມາໃໝ່. ອັນຊ່າງເພິ່ນພາກັນເຮັດກິນກັບເຂົ້າກິນເອງໄດ້ບໍ່ນ້ອງນີ້ນະ? ໂດຍ ນ້ອງກໍແບ່ງໃຫ້ຢູ່ ເຂົ້າ ແລ້ວກໍຂອງກິນ ອັນຊີ້ນໝູລຸງເຮີມຊື້ມາ ແລ້ວກໍໝົກໜໍ່ໄມ້ ແຕ່ເພິ່ນມີອາຫານຂອງເພິ່ນນຳ. ແຕ່ວ່າແນວຢູ່ແນວກິນນີ້ເພິ່ນຖືມາເອງອັນນີ້ເນາະ. ໂດຍ. ເພິ່ນມານຳກັນຈັກຄົນເກາະ? ບໍ່ຄືກັນ. ຫ້າບໍ່ ຄືສີ່ຄົນ? ສີ່ຄົນບໍ່? ຫຼາຍຢູ່ທີມງານລາວ ມີຜູ້ຍິງນຳແດ່. ອັນໝູ່ລາວລົດຄັນໜຶ່ງຫັ້ນອອກໄປຊື້ໄດ້. ອໍ ອັນນີ້ເພິ່ນເປົ່າແລ້ວບໍ່ນ້ອງນີ້ນະ? ເປົ່ານ້ຳແລ້ວບໍ່? ແມ່ນ. ຫຼືວ່າຍັງຢູ່? ບໍ່ຮູ້. ບໍ່ ຊ່າງເປົ່າແລ້ວບໍ່? ເຈົ້າເປົ່າແລ້ວບໍ່? ແມ່ນ ເປົ່າແລ້ວຮຽບຮ້ອຍ ຖ້າແຕ່ເອົາໂປມລົງ. ອໍ ເອົາໂປມລົງກໍແມ່ນຈົບ ໃຊ້ງານໄດ້ເລີຍ. ໂອ້ ໄວເນາະ. ອ່ະ ໄປ ພາໄປເບິ່ງແດ່ຊັ້ນເນາະ ພາພີ່ພານ້ອງໄປເບິ່ງກ່ອນ. ເຈົ້າແບ່ງລະ ເຂົ້າໃຈລົງ. ໃຊ່ ເອົາແບ່ງອອກ. ອໍ ດີນີ້ ເຈາະຢູ່ໂພນພີ້ເລີຍນີ້ເນາະ. ເອົາອັນດິນຮອດພີ້ບໍ່ ດິນເຈົ້າ? ໂດຍ ຮອດພີ້ ຮອດແຊະນະ ຮອດພຸ້ນ. ຄວບຮອດໝ່ອງກົກໝາກນ້ຳມຸດພຸ້ນບໍ່? ໂດຍ. ໂອ້ ບັດນີ້ເຮົາຕ້ອງເຮັດຮົ້ວຢູ່ເທິງພີ້ເດ້ບັດນີ້ເນາະ ແມ່ນບໍ່ເນາະ? ໂດຍ. ຄັນບໍ່ເຮັດຮົ້ວນີ້ຮຽບຮ້ອຍເດ້ນີ້. ອ່ະ ມາເບິ່ງທາງນີ້ກ່ອນ. ວ່າໄວເນາະ 50 ແມັດ. 50 ແມັດ. ຈວດຈາດເດ້ເນາະ. 50 ໃນ 43 ໃນ 45. ຊ່ຳ 50 ແມັດນັ້ນແຫຼະເນາະ. ອັນວ່າ ສົງໄສຊິແມ່ນທີມງານເຂົາເຈົ້າລະໄປຊື້ໄຫຼແມ່ນບໍ່? ແມ່ນ. ຈະໄຫຼລະມາປະກອບເນາະ. ໂດຍ. ລາວຕະລຸກເຍາະດົງອາພາຍ. ແປັບດຽວເນາະ ເຫັນຮົ້ວແລ້ວບັດນີ້ ເຫັນຮົ້ວອ້ອມ. ຄັນວ່ານັ້ນກະຜັງທໍ່ເນາະບັດນີ້ເນາະ ຕ້ອງເດີນທໍ່ລົງໄປຫ້ອງນ້ຳພຸ້ນ ຊື້ທໍ່ມາ ຜັງທໍ່ ເຮັດก๊ອກນ້ຳໃສ່ຫ້ອງນ້ຳເລີຍ ແລ້ວກໍເຮັດก๊ອກຢູ່ພຸ້ນ ສຽບປລັກຢູ່ພີ້ ໄຫຼໄປພຸ້ນ ສະບາຍ. ນັ້ນອາຈານລາວແລະສາເຂົາລຸງ ນັ້ນກໍອອກເບິດໄປເບິດແລ້ວບໍ່? ໂດຍ. ມັນຄືບໍ່ເຫັນເນາະ ລົງ ຄືວ່າຂຶ້ນໄປທາງເຊໂປນ ແຕ່ວ່າຈັນນະລົງໄປພຸ້ນ ລົງໄປທາງບ້ານດົງພຸ້ນ ເຂົາບໍ່ບຸນ ຈັກໜ້ອຍກໍເຂົ້າມາໄດ້. ອັນຮ້ານຄ້າຢູ່ໃສພຸ້ນເນາະ? ຮ້ານຄ້າຢູ່ໃນ ອັນພາບໍ່ຊຽງໄປນັ້ນ ດຽວໄປຊື້ນ້ຳມາໃຫ້ທາງເຂົາເຈົ້າກ່ອນເນາະ. ໂອ້ ບໍ່ໄດ້ຍ່າງເລາະມາ ເອົາອັນນີ້ໄດ້ສາ ມັນເປັນຈັ່ງໃດນີ້? ມັນເພແລ້ວ ແຕ່ກີ້ຫັ້ນນ້ຳເຂົາເຈົ້າຊ່ວຍເຫຼືອຫັ້ນ ເຂົາເຮັດນ້ຳບາດານ. ອັນໂຕນີ້ໄດ໋? ແມ່ນ. ແບບຂະໂຍກເອົາບໍ່? ແມ່ນ. ອໍ ບັດນີ້ໃຊ້ງານບໍ່ໄດ້ແລ້ວນີ້ເນາະ. ແມ່ນ. ອັນນັ້ນກໍຕ້ອງຄວັ້ນໃໝ່ເນາະ ເລີ່ມໃໝ່ຄືເກົ່າ. ໂອ້ຍ ເອົາ ດີໃຈນຳນ້ອງເດີ. ໂດຍ. ມີນ້ຳແລ້ວບັດນີ້ເນາະ ປູກຜັກປູກຫຍັງ ນ້ຳໃນໃຊ້ສະດວກສະບາຍ. ຄັນສົມມຸດນີ້ ບ້ານໃກ້ເຮືອນຄຽງນີ້ ເພິ່ນຢືມເພິ່ນໃຊ້ຈັ່ງຊີ້ນີ້ ເຈົ້າກໍຊິໃຫ້ເພິ່ນຢູ່ບໍ່? ໃຫ້. ໃຫ້ຢູ່ບໍ່? ເພາະວ່າມີແຕ່ພີ່ນ້ອງນ້ອງໝົດແຖວນີ້. ອໍ ອັນຄົນໃກ້ຄຽງນີ້ບໍ່? ໂດຍ. ອໍ ບໍ່ ບາງຄົນ ເຖິງວ່າຄົນໃນບ້ານນີ້ເຂົາມາຂໍ ນ້ອງກໍໃຫ້ຕັກ ບໍ່ໄດ້ ໃຫ້ເພິ່ນມາຕັກ. ແບ່ງກັນເນາະ. ໂດຍ. ແບ່ງກັນຊ່ອຍກັນ. ໂອ້ ບໍ່ໄດ້ຍ່າງມາຮອດພີ້ຈັກເທື່ອເດ້ນີ້ ຄັ້ງແລກເດ້ນີ້. ໂອ້ ແມ່ນຫຍັງເອື້ອຍນະ? ບໍ່ ກ້ວຍ ບໍ່ ອັນຂ້າງຫຼັງເດ້ຊະ. ໂອ້ ຂີ້ແບ້ ມັນງາມຄັກແທ້ລະບັດນີ້ເນາະ ໃສ່ຜັກໃສ່ຫຍ້າ. ເຂົ້າມາພີ້ອີກແບບໜຶ່ງອັນນີ້ເນາະ. ໂດຍ. ແຕ່ວ່າເປັນເຮືອນແບບຫ່າງໆແດ່ເນາະ. ໂດຍ. ເຮືອນບໍ່ໄດ້ກວ້າງຂວາງປານໃດ. ໂອ້ ນີ້ບໍ່ຮ້ານຄ້ານະ? ໂດຍ ມັນມີສອງຮ້ານ ໄປທາງພຸ້ນກໍຮ້ານ. ເອົາ ມາຮ້ານໂຕໃກ້ນີ້ແຫຼະເນາະ. ໂດຍ. ມາຊື້ນ້ຳອັນນີ້ກ່ອນ ເພິ່ນເຕີມແລ້ວບໍ່ ທາງສາຍເຈາະເຮົາ? ໂດຍ ມື້ເຊົ້ານີ້ເຕີມແລ້ວ ສາຍບຸນເນາະ ອັນບ່າວບຸນລາວຊື້ມາ. ພວກ M100 M ຫຍັງໄດ໋? ໂດຍ. ເຕີມແລ້ວເນາະ. ໂດຍ. ເອົາ ດຽວເອົາຫຍັງຊະເນາະ ໄປໃຫ້ເພິ່ນ. ໂອ້ ມີຫຍັງແດ່ຊະນ້ອງໃນຕູ້? ສະປອນເຊີກໍໄດ້ເນາະ. ໂດຍ. ແມ່ນບໍ່? ເອົາສະປອນເຊີກໍໄດ້ ຫາແພັກໜຶ່ງ ເອົາມາໂລດ ຊິໄຄກວ່າອັນນັ້ນຢູ່ດອກ ຫ້າຫົກຄົນນີ້ແຫຼະລາວເນາະ. ໂດຍ. ກ່ອນ ເອົາໃຫ້ພໍລາວໃສ່ຖົງກ່ອນ ໜາວ ເນາະ ລະລັອກເນາະ. ໜາວແຮງ. ມາລະໝູແພັກນະ. ເທົ່າໃດກໍພໍ່? ໝູແພັກນະ ມາລະ. ຂວດລະ 10,000 ບໍ່? ຂວດເທົ່າໃດ? 10,000. 10,000 ເນາະ. ອັນ 10,000 ພໍດີອັນ 60 ເນາະ. ໄດ້ 27. ເທົ່າໃດກໍ ເອົາແມ່ຄ້າ ເອົາຖາມແລ້ວ ເອົາຝຶກເປັນ ເອົາແມ່ຄ້າຖາມເບິ່ງຢູ່. 10,000. ແຍະໃນເດ້. ມານຳ 10,000 10,000. ມານຳ 10,000 60. 30 30 60. ເອົາຫົວແລ້ວ ເທົ່າໃດກໍ ແມ່ນແຫຼະນະ. 60. ມີແຕ່ນ້ຳຢ່າງດຽວ. 60 ອັນນັ້ນ ມານຳ 10,000. 60 ລືມແລ້ວ. ເນາະ ຫົກຂວດ ຫົກອັນນັ້ນ 60. 10 ພໍດີ 58 ຊະ 57 ນະ. ໂອ້ ຍັງຫຼຸດໃຫ້ຢູ່ເນາະ. ຫຼຸດ 57. 57,000. 57 ເອົາ 57,000. ຫຼຸດແລ້ວ ເອົາຫຼາຍກໍຫຼຸດ. ອັນໄຂ່ມີຢູ່ບໍ່ຊະ? ມີຈັກແຕະໄຂ່ນະ? ມີຢູ່ບໍ່? ເອົາໄຂ່ມາຂົ້ວໃຫ້ຊ່າງເພິ່ນ ແມ່ນຫຍັງລະ? ບໍ່ ໄຂ່ອັນນີ້ນະ ໜ່ວຍເທົ່າໃດລາວຂາຍ? ມັງມາລະ ຕະແລນທຣວຍໄດ້ບໍ່? ໜ່ວຍ 3,000. ໜ່ວຍ 3,000. ອັນນັ້ນ 57. 57 ເນາະ. 57. ອັນວ່າແຕະໜຶ່ງໄດ້ໃສ ລາວຂາຍເທົ່າໃດສະ ແຕະໜຶ່ງນະ? ໝູແພັກ ອາກີ ໝູພັບນະ ມາລະ ມີເຈລະ. ແຕະໜຶ່ງຂາຍເທົ່າໃດ? ເອົາໄປແຕະນະ ມັນຈັ່ງໄລ່ງ່າຍເນາະ. ຂ້ອຍຢ້ານແຕກ. ເອົາເບິດກ່ອງໂລດເປັນຫຍັງ? ມີສອງແຕະ. ມີສອງແຕະເນາະ. ອໍ ເອົາ ແຕະເທົ່າໃດກໍ? ໃນ ແຍະໃນນຳລະ 60,000 ບໍ່? ເອົາລາຍເລີຍ. ເອົາເປັນແຜງໂລດແຫຼະ ເປັນແຕະໂລດ ມັນຈັ່ງ ຊື້ເອງເຮັດເອງເລີຍ. ນີ້ແຫຼະ ແນວເຊີງເບິດ. ວ່າອັນທາງນ້ອງເພິ່ນວ່າຢາກມີຮ້ານຄ້າເດ້ພີ່ນ້ອງ ອະນາຄົດນີ້ ກໍເລີຍແວະມາເບິ່ງເນາະ ຮ້ານຄ້າຍ່ອມເຍົານຳໝູ່ບ້ານ ລາວກໍຕັ້ງໄວ້ເລີຍເນາະ ບໍ່ມີຫ້າງມີຫຍັງເລີຍນີ້ເນາະ. ໂອເຄ. ແພງເທົ່າໃດ? 60 ບໍ່ ຄື 70? ເຕັມທີ່ກໍ 60,000 ຫຼື 70 ນີ້ແຫຼະ ເອົາ. ບໍ່ໄດ້. ຮະ? 67,000. 67,000 ບວກກັບຕົວນັ້ນບາດນີ້ເທົ່າໃດ? ບວກເຂົ້າໄປ ເອົາຈ່າຍຕົວນີ້ກ່ອນຊະ ເອົາ ປະຕູຈະຈ່າຍນ້ຳກ່ອນ. ນາຍ ອັນຈ່າຍຕົວນັ້ນ ບອກລາວຈ່າຍຕົວນີ້ກ່ອນເນາະ ອັນຈ່າຍກັນນາຍຍົງ ເຮົາຈ່າຍຕ່າງຫາກກັນນະ ແມ່ທອດນັ້ນ ອັນຈະຈ່າຍຕ່າງຫາກ ເຮົາທອດມາກ່ອນ ເອົາຕາມສະເຕັບກ່ອນ ເອົາຕ່າງປະເທດ ອັນນີ້ຍັງຊຸບອັນນັ້ນບໍ່ໄດ້ ເອົາຫໍ່ໂລດລະ ເອົານຳມາຫໍ່ ເອົາປິດ ປິດໄວ້ ອັນນີ້ແຫຼະ ເອົາໄປແບ່ງໃຫ້ທາງສາຍເຈາະນຳເນາະ ຈັກ 10 ໜ່ວຍທີ່ເຈົ້າເອົາໄວ້ ເອົາຢາງກະຕິ້ວບໍ່ ໜັງຢາງມາມັດເອົາ ເອົາ ດຽວເອົາຕາມສະເຕັບກ່ອນ ພໍ່ຕູ້ລາວງົງເດ້ ເອົາອັນໜັງຢາງ ເອົາເຊືອກມາມັດເອົາ ມັນຊິຫຼຸດຄືເກົ່າ ເບິ່ນໃສ່ແມ່ນບໍ່? ເອົາເຊືອກພາງໃຫ້ແດ່ ບໍ່ມີບໍ່ເນາະ? ເບິ່ນໃສ່ແມ່ນບໍ່ ຊ່ວຍ ດີ 57 57 ເອົາໃຫ້ປະຕູລາວໄລ່ກ່ອນເນາະ ລົດເດີນີ້ 57 ເອົາ ຖືວ່າເປັນຮ້ານຄ້າເນາະ ໄປກ່ອນ ຈັກໜ້ອຍມັນໄລ່ ຮ້ານຄ້າ ຮ້ານຄ້າຈຳເປັນນະນີ້ ບໍ່ຈວດຈາດປານໃດເດ້ ປ້າດ ຜູ້ເຕັມກະເປົາເນາະ ເຕັມກະເປົາ ໂອ້ໂທ້ ປຸກອອມສິນນີ້ກະເປົານີ້ກໍທັນລໍ້ນີ້ ໃຫ້ລາວທອນຕົວນີ້ກ່ອນ ລາວຈັ່ງບໍ່ງົງ ແລ້ວເຮົາຈັ່ງເອົາຕົວນັ້ນ ເອົາອັນ ມີເຊືອກຢູ່ບໍ່? ເອົາເຊືອກມາມັດເອົາລະ ແລ້ວກໍຈັ່ງໃສ່ຖົງໄດ້ ມັນຈັ່ງບໍ່ຫຼຸດເດ້ ມີບໍ່ເຊືອກລາວນະ? ເຊືອກພາງລາວນະ ຫາເບິ່ງ 30 ໜ່ວຍ 30 ໜ່ວຍ ເອີ ຫັ້ນແຫຼະ ຕັດເອົາໂລດ ເບິ່ງກະໄຕຊ່ວຍຫະ ໃຜມາຕັດເອົາ ບໍ່ມີມີດຕັດ ເນາະ 43 ນີ້ ນີ້ ໂອເຄ 57 ນີ້ 43 ຕົວນີ້ເນາະ ໂດຍ ໂດຍ ອ້ຳ ນີ້ ວ້າໂດ ເປັນກອກເປັນກຳເລີຍ ເອີ ມາຕົວນີ້ບາດນີ້ 43 ຕົວໄຂ່ໄກ່ບາດນີ້ ມາຕໍ່ໄຂ່ໄກ່ ປະລາກັນໄຕ ເບິ່ງກັນໄຕ ເອີ 67 67 ຕົວນັ້ນເນາະ ບໍ່ມີມີດຕັດ ເອົາ ທອນມາອີກ ເອົາຕົວນີ້ ແບ່ງແສນຄືເກົ່າ 67 67 43 ບໍ່? ທອນ 67 43 ເອີ ຖຽງກັນແລ້ວບັດນີ້ 43 67 ທອນ 3 33 ແມ່ນບໍ່? 33 ບໍ່? ເທົ່າໃດ? 43 ຊະບໍ່? ເອີ ເອົາຕົວນີ້ເອົາໄວ້ກ່ອນ ປວດຫົວຂາແລ້ວບັດນີ້ ແຊນ ເອົາເຊືອກມາຈ້າ ບໍ່ມີບໍ່? ນັ້ນແຫຼະ ໄດ້ແລ້ວນັ້ນກະ ເອົາ ຮອງເອົາ ມັດເອົາ ເພີ່ມໃບຊາວ ມັດກາງໂລດນ້ອງ ມັດກາງທີດຽວໂລດ ແລ້ວກໍຈັ່ງໃສ່ຖົງ ກໍຈັ່ງເມືອແກະໃຫ້ສາຍເຈາະ ເພິ່ນທັນໄດ້ກິນເຂົ້າບໍ່? ໂດຍ ເອີ ພໍດີແລ້ວ ເອົາເມືອໃຫ້ເພິ່ນຈັກ 10 ໜ່ວຍກໍໄດ້ ແບ່ງໃຫ້ສາຍເຈາະ 10 ໜ່ວຍ ເຂົາເຈົ້າຂົ້ວກິນ ແລ້ວອັນນັ້ນເຂົາເຈົ້າເອົາໄວ້ ນ້ອງແບ່ງໃຫ້ແລ້ວ ແຕ່ມື້ເຊົ້ານີ້ກໍ ແຕ່ເຂົາເຈົ້າບໍ່ທັນໄດ້ກິນ. ອໍ ອັນໄຂ່ຫັ້ນບໍ່? ອັນຊີ້ນໝູລຸງເຫີມຊື້ມື້ວານ. ອໍ ໂອເຄ ນັ້ນນະ ໂອເຄ ເອົາໄດ້ແລ້ວ ເອົາຖົງມາໃສ່ກ່ອນ ແມ່ນມາ ເງິນທອນຕົວນີ້ເນາະ ເອີ ມາພໍ່ຕູ້ມາ ໂອເຄ ມາ ເອົາມາ ພໍດີ ເອົາມາ 43 ບັດນີ້ 43 43 ພັນ ມາ ໂອ້ຍເນາະ 43 ເອີ ເອົາ ໃສ່ ໄປ ຂອບໃຈ ຂອບໃຈ ຈັບເຮົາບາດນີ້ ເຈົ້າໄດ້ແຊງ ແຊງນີ້ ໂອ້ ພໍ່ຕູ້ລາວເນາະ ເປັນພໍ່ຄ້າເນາະ ອໍ ຫາຍບໍ່ເຈົ້າ ແບບນີ້ເປັນພໍ່ຄ້າເນາະ ອັນລູກຫຼານລາວບໍ່ໄດ້ຢູ່ບໍ່ນີ້ນະ? ລູກຫຼານລາວຢູ່ນອກ. ລາວຂາຍ ພໍ່ຕູ້ລາວຂາຍເອງ. ແມ່ນ. ອໍ ທຳມະດາເດ້ຊະເນາະ ຖືວ່າເກັ່ງເດ້ນີ້. ເຮືອນເຈົ້າຄັນວ່າຕັ້ງຮ້ານຄ້າຢູ່ຂ້າງນອກນະ ໂອ້ ຄັກປານຫຍັງແຫຼະ ເໝາະເລີຍ. ກໍລົງເຄື່ອງບໍ່ຫຼາຍປານໃດກໍໄດ້ ພໍດີເອົາຂອງຈຳເປັນທີ່ເຂົາເຈົ້າໃຊ້ປັດຈຸບັນນະນະ ຂອງກິນຂອງໃຊ້ເນາະ. ໂດຍ. ແຕ່ວ່າຕ້ອງ ຄືວ່ານະ ຕ້ອງເຮັດຮ້ານ. ໂອ້ ເອົາ ຫັ້ນລະເນາະ ດຽວໄປຕໍ່ກັນຢູ່ເຮືອນພຸ້ນ. ຊ່າງກຳລັງດຳເນີນການເອົາໂປມເອົາໄດລົງຢູ່. ອ່ະ ມາຮອດແລ້ວເນາະ. ໄປ ດຽວພຸ້ນລະ ເອົານ້ຳໄປໃຫ້ເພິ່ນກໍໄດ້. ໄຂ່ນີ້ເອົາໄວ້ ແຕ່ກັບເຂົ້ານັ້ນເຈົ້າເອົາໝູໃຫ້ເພິ່ນແລ້ວມື້ເຊົ້ານີ້ເນາະ. ໂດຍ. ອໍ ໂອເຄ ໃຫ້ແລ້ວກໍໝົກໜໍ່ໄມ້ນ້ອງໃຫ້ ແລ້ວກໍເຂົ້ານຳ ເອົາໃຫ້ເພິ່ນ. ໂດຍ ຊັ້ນກໍມີແຕ່ວ່າອັນໄຂ່ນັ້ນເຈົ້າເອົາໄວ້ກິນໃນຄອບຄົວເດີ ເອົາໄວ້ຂົ້ວ ໂດຍ ເອົາໄວ້ຫຍັງ ເອົາໄວ້ ນ້ຳມັນບໍ່ມີກໍຂົ້ວໃສ່ນ້ຳເອົາເນາະ. ແຕ່ວ່າຕາມໝູ່ຊຽງມັກນີ້ຂົ້ວໃສ່ນ້ຳນະ ໂດຍ ທຳມະຊາດດີ. ວ່າຊິກິນເຂົ້າລະ ກິນມາແລ້ວນ້ອງເອີຍ ກິນເຂົ້າກ່ອນ. ດຽວຊິນັ່ງຢູ່ນີ້ແຫຼະ ທາງບໍ່ຈັນກຳລັງ ບໍ່ບຸນກຳລັງມາຢູ່ເນາະ. ໂດຍ ເບິ່ງກັນ ມີແຕ່ວ່າເອົານ້ຳໄປໃຫ້ເພິ່ນກໍໄດ້ປະ. ກຳລັງພາກັນກິນເຂົ້າຢູ່. ເອົາ ຊ່າງເຮົາເນາະ ເພີ່ມພະລັງກ່ອນ ສາຍເຈາະເຮົາ ແບ່ງກັນເດີ. ໂດຍ ອັນຈົບຈາກນີ້ແລ້ວນີ້ຊິໄປໃສຕໍ່ບາດນີ້ເຈົ້າ? ພຸ້ນແຫຼະ ຂຶ້ນມາເທິງປ້ຳນ້ຳມັນຢູ່ເທິງ ບ້ານດົງພຸ້ນບໍ່? ແມ່ນ ບ້ານດົງ. ອໍ ເອົາ ອັນທີ່ວ່າເຈາະຢູ່ຊ້າຍມືກໍຊຸມເຈົ້າບໍ່ ເຈາະມື້ນັ້ນກະ? ແມ່ນແຫຼະ. ອໍ ແລ້ວລະບໍ່ຕອນນັ້ນ? ແລ້ວ ແລ້ວ ຮຽບຮ້ອຍ. ໂອ້ ວັນນີ້ກໍຊິຂຶ້ນໄປເຈາະຢູ່ພຸ້ນອີກ. ແມ່ນ. ບໍ່ໄດ້ຢຸດເດ້ນະນີ້ເນາະ ຕໍ່ຕະຫຼອດເລີຍ. ຫາເງິນແຕ່ງເມຍ ຫາເງິນແຕ່ງເມຍ. ໂອ້ ບໍ່ຈັກຜູ້ໃດລະ. ບໍ່ແຕ່ງເມຍນີ້ກໍໜັກຢູ່ເດ້ ຄັນມີຄຳນີ້ກໍໜັກຢູ່ຊ່ວງນີ້ເນາະ ບາດໜຶ່ງກໍເກືອບ ປໍ ຄຳເບິດຊື່ກໍພໍແລ້ວເນາະ. ເອີ ຄຳບາດໜຶ່ງກໍ 40 43 44 ລ້ານແຫຼະ. ເອີ ຄັນວ່າຜູ້ສາວເອົາຄຳຫຼາຍເລີຍກໍບໍ່ໄດ້ເມຍນຳໝູ່ແຫຼະ ມັນແພງໂພດ. ໂອເຄ ເອົາ ພາກັນກິນເຂົ້າເດີເນາະ. ໂດຍ ດຽວຈັກໜ້ອຍຊິຕິດຕາມເບິ່ງນຳກັນ ໃຫ້ເພິ່ນເອົາໄດລົງຕົວນີ້ເນາະ. ເປັນຈັ່ງໃດສະ ລົດໃໝ່ຂີ່ຄັກຢູ່ບໍ່? ໂດຍ. ບໍ່ໄດ້ມີບັນຫາຫຍັງນະວ່າເນາະ? ບໍ່. ຕິດງ່າຍ ສະຕາດງ່າຍເນາະ. ໂດຍ. ເອົາ ຄ່ອຍມາຄ່ອຍໄປ ຍັງບໍ່ທັນໄດ້ເຈີມຈັກເທື່ອລະວ່າ. ຍັງ. ຮະ? ຍັງບໍ່? ໂດຍ. ຢ້ານວ່າເຈີມເລີຍນະ ມີບາດແຜແລ້ວບໍ່ຈັກບໍ່? ບໍ່ ບໍ່ມີ. ບໍ່ມີບໍ່? ບໍ່. ບໍ່ໄດ້ເອົາໄປໃສ ແມ່ນແຕ່ຂີ່ໃນບ້ານ. ເນາະ ເນາະ ດູແລຮັກສາເອົາແລ້ວ ສີມັນກໍງາມເດ້ນີ້. ໂດຍ. ອັນນີ້ໄກ່ບໍ່ສາເຮັດນີ້? ຕັ້ງແຕ່ຊື້ພຸ້ນນະ. ອໍ ລາຍນີ້ເດ້. ໂດຍ. ເອົາຕັ້ງແຕ່ຊື້ມາ. ໂດຍ. ໄກ່ຢູ່ສະເປັນມາແຕ່ນຳເຂົາເຈົ້າເນາະ. ໂອ້ ໂອເຄຊະເນາະ ດຽວຈັກໜ້ອຍ ຖ້າເຮົາບໍ່ບຸນບໍ່ຈັນມາພີ່ນ້ອງເນາະ ດຽວບໍ່ຊຽງກໍຊິລໍຖ້າເບິ່ງເຂົາເຈົ້າໃສ່ຕົວນີ້ກ່ອນເນາະ ວ່າແຮງ ຫຼືວ່າບໍ່ແຮງຈັ່ງໃດ ເພາະວ່ານ້ຳນີ້ລາຄາເທົ່າໃດກໍ 19 ລ້ານໄດ້ຍິນເພິ່ນວ່າ 19 ລ້ານ. ໂດຍ. ເກືອບ 20 ພີ່ນ້ອງເນາະ. ເອົາໂຕ ເອົາ ລຸ້ນເບິ່ງນຳກັນເນາະ ນ້ຳໄຫຼນີ້ວ່າຊິແຮງຫຼືວ່າຊິຄ່ອຍຈັ່ງໃດເນາະ. ໂດຍ. ເອົາເນາະ ລາພີ່ລານ້ອງກ່ອນກໍໄດ້ເນາະ. ສະບາຍດີ. ໂອ້ ໂດຍ ເອົາ ບໍ່ຊຽງຍັງບໍ່ທັນໄດ້ກັບດອກ ດຽວຊິຢູ່ນີ້ ໂດຍ ຊິລໍເຂົາວ່າຈານມາແລ້ວກໍ ແມ່ນຍັງ ແລ້ວກໍຈັ່ງຊິກັບເລີຍ ບັດນີ້ກໍຈັ່ງໄປຕິດຕາມເຂດມາເຈືອງນຳກັນເນາະ. ໂອ້ ຜັກເຮົານີ້ກໍອອກແລ້ວນີ້ເນາະ. ໂອ້ ນີ້ແມ່ນີ້ເນາະ ຂອງນ້ອງສອນຍັງເປັນຂີ້ຜຸຍຢູ່ ເພາະວ່ານ້ຳປະປາບໍ່ມາທາງນະ. ບໍ່ ຂີ້ແບ້ບໍ່ນີ້ນະ? ນີ້ເນາະ ເພິ່ນເອົາມາເຮັດກໍໄດ້ຢູ່ໄດ້ກິນແລ້ວພີ່ນ້ອງ. ຜັກບົວກຳລັງເລີ່ມອອກ ຄືແບບນີ້. ເອົາແລ້ວເນາະ ຈັ່ງໃດກໍມາແວະມາຊົມ ມາອັບເດດໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະ. ອັນນີ້ກໍເກີດຈາກສັດທາທາງຜູ້ໃຫຍ່ໃຈບຸນຮ່ວມສົມທົບຊ່ອຍກັນເຈາະນ້ຳໃຫ້ທາງນ້ອງຮົວ ຫຼືວ່ານ້ອງມະນີຈັນນີ້ແຫຼະພີ່ນ້ອງເອີຍເນາະ. ເອົາ ດຽວລໍຕິດຕາມເບິ່ງໃນຂັ້ນຕອນຕໍ່ໄປ ສຳລັບທາງຕິດຕັ້ງໂປມນ້ຳໄຫຼໄປແລ້ວ ຊິແຮງ ຫຼືວ່າຊິຊ້າຈັ່ງໃດເນາະ ພີ່ນ້ອງເນາະ. ເອົາ ຄລິບນີ້ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.